ນັກສຶກສາຈຳນວນ 59 ສະຫາຍ ພາຍໃນເມືອງສີສັດຕະນາກ ໄດ້ສຳເລັດຊຸດຮຽນທິດສະດີການເມືອງການປົກຄອງຂັ້ນຕົ້ນຮຸ່ນທີ 7 ຊຸດທີ 1 ແລະ ພິເສດຍັງໄດ້ຮຽນພາກແນວທາງຂອງພັກ ແລະ ວຽກງານຈຸດສຸມຂອງນະຄອນຫຼວງວຽງຈັນຕື່ມອີກ. ໃນວັນທີ 13 ພຶດສະພາ 2025 ຢູ່ທີ່ເມືອງສີສັດຕະນາກ ໄດ້ຈັດພິທີປິດຊຸດຮຽນທິດສະດີການເມືອງ ແລະ ການປົກຄອງຂັ້ນຕົ້ນຮຸ່ນທີ 7 ຊຸດທີ 1 ຂຶ້ນ ໂດຍການເຂົ້າຮ່ວມຂອງສະຫາຍ ດວງເດືອນ ວົງນາລາດ ຮອງເລຂາພັກເມືອງສີສັດຕະນາກ, ສະຫາຍ ສອນສະຫວັນ ມະນີວົງ ຮອງຜູ້ອຳນວຍການໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການຮຽນການສອນທິດສະດີດັ່ງກ່າວ ແມ່ນໄດ້ດຳເນີນມາແຕ່ວັນທີ 10 ຕຸລາ 2024 ເຖິງວັນທີ 2 ເມສາ 2025 ມີຜູ້ເຂົ້າຮ່ວມທັງໝົດ 59 ສະຫາຍ, ເຊິ່ງຫຼັກສູດການຮຽນແມ່ນປະຕິບັດຕາມທິດສະດີການເມືອງຂັ້ນຕົ້ນຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ, ມີຫ້າກຸ່ມວິຊາ ປະກອບມີ 11 ວິຊາ, ມີ 61 ບົດ ເທົ່າກັບ 420 ຊົ່ວໂມງ. ພິເສດທາງໂຮງຮຽນໄດ້ເພີ່ມພາກແນວທາງຂອງພັກ ແລະ ວຽກງານຈຸດສຸມຂອງນະຄອນຫຼວງວຽງຈັນເປັນພາກໜຶ່ງ, ລວມມີ 12 ວິຊາ. ໃນນີ້ ອາຈານຂຶ້ນຫ້ອງບັນຍາຍທັງໝົດ 60 ເທື່ອສະຫາຍ, ຈຳນວນ 250 ຊົ່ວໂມງ, ສຳມະນາ 36 ຊົ່ວໂມງ, ລາຍງານເພີ່ມ 16 ຊົ່ວໂມງ, ແກ້ໄຂຂໍ້ຂ້ອງໃຈ 48 ຊົ່ວໂມງ, ສອບເສັງຂຽນ 12 ຊົ່ວໂມງ ແລະ ສອບເສັງຮູບແບບສຳພາດ 24 ຊົ່ວໂມງ, ທັດສະນະສຶກສາ 7 ຊົ່ວໂມງ, ຂຽນບົດ ແລະ ປ້ອງກັນບົດຈົບຂັ້ນ 27 ຊົ່ວໂມງ ເທົ່າກັບ 100 ສ່ວນຮ້ອຍ ແລະ ໄດ້ສຳເລັດຕາມແຜນການຮຽນການສອນທີ່ໄດ້ກຳນົດໄວ້. ຄູອາຈານແຕ່ລະສະຫາຍໄດ້ມີຄວາມບຸກບືນພັດທະນາການສິດສອນ, ສົ່ງຄວາມຮູ້ໃຫ້ນັກສຶກສາຢ່າງເປັນລະບົບ, ຖືກຕ້ອງຕາມຫຼັກສູດ, ກຳແໜ້ນບັນດາຫຼັກມູນ, ບັນດາກົດເກນ, ແນວທາງນະໂຍບາຍຂອງພັກລັດ, ແນວຄິດໄກສອນ ພົມວິຫານ, ບັນດາຫຼັກການ ແລະ ການສິດສອນສົ່ງຄວາມຮູ້ດ້ວຍຫຼາຍຮູບແບບ ທີ່ສອດຄ່ອງກັບການສິດສອນຢ່າງຕັ້ງໜ້າ. ຜ່ານການຮຽນການສອນສາມາດຕີລາຄາໄດ້ວ່າ ນັກສຶກສາແຕ່ລະສະຫາຍມີຄວາມສາມັກຄີ, ມີຄວາມຫ້າວຫັນ, ບຸກບືນ, ສຸມເຫື່ອແຮງສະຕິປັນຍາ ເຂົ້າໃນການເກັບກຳສັງລວມຄວາມຮູ້ດ້ານຕ່າງໆ, ພ້ອມທັງກ້າສະແດງຄວາມຄິດຄວາມເຫັນ, ແລກປ່ຽນບົດຮຽນ ແລະ ພຶດຕິກຳນຳຄູອາຈານ ແລະ ນັກສຶກສາດ້ວຍກັນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຮອບດ້ານ ແລະ ສາມາດຍາດໄດ້ຜົນງານດ້ານການຮ່ຳຮຽນຄື ໄດ້ຄະແນນລະດັບດີເລີດ ເກຣດ A 489 ເທື່ອຄົນ ເທົ່າກັບ 59.2 ສ່ວນຮ້ອຍ, ໄດ້ຄະແນນລະດັບດີຫຼາຍ ເກຣດ B ບວກ 334 ເທື່ອຄົນ ເທົ່າກັບ 40.4 ສ່ວນຮ້ອຍ ແລະ ໄດ້ຄະແນນລະດັບດີ ເກຣດ B ສາມເທື່ອຄົນ ເທົ່າກັບ 0.36 ສ່ວນຮ້ອຍ. ນັກສຶກສາຮຽນເກັ່ງ ມີວິໄນດີປະເພດ 1 ຄະແນນລວມ 52.5 ຂຶ້ນໄປ, ຄະແນນສະເລ່ຍ 3.75 ຂຶ້ນໄປ ແລະ ຄະແນນປ້ອງກັນບົດຈົບຂັ້ນ ໄດ້ຄະແນນດີເລີດ ເກຣດ A ມີ 26 ສະຫາຍ. ນັກສຶກສາຮຽນເກັ່ງ ມີວິໄນດີປະເພດ 2 ຄະແນນລວມ 50.5 ຄະແນນສະເລ່ຍ 3.60 ແລະ ຄະແນນປ້ອງກັນບົດຈົບຂັ້ນ ໄດ້ຄະແນນດີຫຼາຍ ເກຣດ B ບວກ ມີ 26 ສະຫາຍ. ໃນພິທີຍັງໄດ້ມອບໃບຢັ້ງຢືນສຳເລັດຊຸດຮຽນທິດສະດີການເມືອງການປົກຄອງຂັ້ນຕົ້ນຮຸ່ນທີ 7 ຊຸດທີ 1 ໃຫ້ນັກສຶກສາຈຳນວນ 59 ສະຫາຍ, ພ້ອມທັງມອບໃບຍ້ອງຍໍໃຫ້ນັກສຶກສາຮຽນເກັ່ງ ມີວິໄນດີປະເພດ 1 ແລະ ປະເພດ 2 ຕື່ມອີກ.